ເຮົາພູມໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກຫຼານລາວ ເປັນເສັ້ນທາງບ່ອນອີງໃຫ້ເຮົາເດີນກ້າວ ເພື່ອຊາດລາວ ຄົນລາວເພິ່ງພາອາໄສ. ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ຈາກວິທະຍຸກະຈາຍສຽງແຂວງຫົວພັນ ດ້ວຍລະບົບ FM 104 ເມກາເຮີດ ຄວາມແຮງສົ່ງ 3 ກິໂລວັດ. ສະບາຍດີເພື່ອນມິດລາຍການຄວາມຮູ້ທາງດ້ານກົດໝາຍ ແລະກະມາພົບກັນເປັນປະຈຳກັບລາຍການຄວາມຮູ້ທາງດ້ານກົດໝາຍຂອງພວກເຮົາ. ແລະກະມື້ນີ້ເຈົ້າວືຮັບໜ້າທີ່ເປັນຜູ້ດຳເນີນລາຍການທ່ານຜູ້ຟັງ. ແລະລາຍການພວກເຮົາກໍເປັນລາຍການໜຶ່ງທີ່ໄດ້ນຳເອົາບັນດາເນື້ອໃນຂອງກົດໝາຍ, ບັນດາຂ່າວສານຕ່າງໆ ມາປັບປ່ຽນການອອກອາກາດໃຫ້ເພື່ອນມິດລາຍການພວກເຮົາໄດ້ຮັບຟັງ. ເຊິ່ງພວກເຮົາຈະອອກອາກາດໃນທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ໃນລະບົບ FM 104 ເມກາເຮີດ. ແລະການນຳສະເໜີມື້ນີ້ ຜູ້ດຳເນີນລາຍການຈະໄດ້ນຳສະເໜີກ່ຽວກັບບາງມາດຕາ ຫຼືວ່າບາງວຽກງານຂອງວຽກງານຈົດທະບຽນຄອບຄົວ. ແຕ່ກ່ອນທີ່ວ່າພວກເຮົາຈະເຂົ້າສູ່ເນື້ອໃນອັນລະອຽດນັ້ນ ຈະໃຫ້ເພື່ອນມິດລາຍການພວກເຮົາໄປພັກຜ່ອນກັບສຽງເພງຈາກທາງລາຍການຂອງພວກເຮົາໜຶ່ງສຽງເພງ ແລ້ວຈຶ່ງກັບມາສູ່ໄລຍະຕໍ່ໄປ. ບໍ່ຄືເກົ່າ. ບໍ່ໄດ້ກິນຫຍັງດອກ ຄັນຊິຖ້ານັ່ງຢອກແຕ່ເຈົ້າ ໄປລົງວຽກຍັງບໍ່ພໍຄ່າ ຢ່າຟ້າວໂທນຳຫຼາຍແມ່. ເວົ້າມາມີແຕ່ປ່ຽນ ປ່ຽນຄຳຕົວະບໍ່ເຊົາ. ຢ່າຫ່ວງຫຼາຍເດີເຈົ້າ ເຮັດໃຈກວ້າງແດ່. ຊິໃຈກວ້າງຈັ່ງໃດ ແນວອ້າຍໄປໄກມຸງຄັກແທ້ ຖ້າກິນເຂົ້າຈົນວ່າທ້ອງແປ ອ້າຍບໍ່ເຄີຍແຄຫົວໃຈ. ຂ້ອຍມີໝູ່ຫຼາຍ ຂໍເອົາໃຈໝູ່ຂ້ອຍແດ່ຕິ. ແລ້ວເມຍເຈົ້າຜູ້ນີ້ ຄືບໍ່ມີເວລາເອົາໃຈ? ເຈົ້າຢ່າມາຖຽງ ບາດຂ້ອຍປາກຊິນ້ຳຕາໄຫຼ. ປະໂລດ ຟ້າວປະໄວໆ ຂ້ອຍເມື່ອຍທຸກໃຈນຳເຈົ້າແລ້ວນາ. ຄັນຊັ້ນມື້ອື່ນນີ້ ເຮົາໄປເຊັນໃບຢ່າຮ້າງກັນ. ຢ່າສູ່ເວົ້າຈັ່ງຊັ້ນ ຢ່າເວົ້າເລື່ອງປາ ອ້າຍເວົ້າຢອກຊື່ໆ ເຈົ້າຢ່າໄດ້ປາອ້າຍເດີຫຼ້າ. ຖຽງເມຍບໍ່ຄືຖຽງນາ ຄັນເຈົ້າເວົ້າທ່າ ຂ້ອຍປາແທ້ໃດ໋. ຄັນເຈົ້າປາ ຂ້ອຍຊິຢູ່ນຳໃຜ? ຄັນຊັ້ນຈຳໄວ້ ອ້າຍຢ່າຖຽງເມຍ. ຈຳໄວ້ເດີ ແຕ່ນີ້ຕໍ່ໄປ ຫ້າມຂຶ້ນສຽງກັບເມຍ ຫ້າມຖຽງເມຍ. ເຈົ້າ ເຈົ້າ ແຕ່ຂໍຂຶ້ນແນວອື່ນໄດ້ບໍ່? ຂຶ້ນອີ່ຫຍັງລະ ຂຶ້ນແນວອື່ນນະ? ກະຂຶ້ນເທິງເຮືອນ ເອົາເງິນໃຫ້ເຈົ້ານັບນີ້ແຫຼະ ເມຍເອີຍ. ເອົ້າ ຄັນຊັ້ນຂຶ້ນກະຂຶ້ນ. ເອີຍ ເວົ້າເລື່ອງເງິນນີ້ໄວປານຫຍັງເມຍຂ້ອຍນີ້. ຂ້ອຍມີໝູ່ຫຼາຍ ຂໍເອົາໃຈໝູ່ຂ້ອຍແດ່ຕິ. ແລ້ວເມຍເຈົ້າຜູ້ນີ້ ຄືບໍ່ມີເວລາເອົາໃຈ? ເຈົ້າຢ່າມາຖຽງ ບາດຂ້ອຍປາກຊິນ້ຳຕາໄຫຼ. ປະໂລດ ຟ້າວປະໄວໆ ຂ້ອຍເມື່ອຍທຸກໃຈນຳເຈົ້າແລ້ວນາ. ຄັນຊັ້ນມື້ອື່ນນີ້ ເຮົາໄປເຊັນໃບຢ່າຮ້າງກັນ. ຢ່າສູ່ເວົ້າຈັ່ງຊັ້ນ ຢ່າເວົ້າເລື່ອງປະ ອ້າຍເວົ້າຫຍອກຊື່ໆ ເຈົ້າຢ່າໄດ້ປະອ້າຍເດີຫຼ້າ. ຖຽງເມຍບໍ່ຄືຖຽງນາ ຄັນເຈົ້າເວົ້າຖ້າ ຂ້ອຍປະແທ້ໃດ໋. ຄັນເຈົ້າປະ ຂ້ອຍຊິຢູ່ນຳໃຜ? ຄັນຊັ້ນຈຳໄວ້ ອ້າຍຢ່າຖຽງເມຍ. ໂອ້ຍ ອຸກໃຈເດ້ ຊ່ວງນີ້ການເງິນກໍບໍ່ດີ ໜີ້ສິນກໍທວງບໍ່ໄດ້ ບໍ່ຮູ້ຊິຍື່ນຄຳຮ້ອງຫາພາກສ່ວນເດີນໍ. ໂອ້ຍ ຊິຍາກຫຍັງລຸງ ດຽວນີ້ຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ກໍເປີດບໍລິການແລ້ວເດ້ລຸງ ກໍລອງໄປຍື່ນຄຳຮ້ອງຢູ່ຫັ້ນແດ່ ບາງເທື່ອອາດຈະຊ່ວຍໄດ້. ແມ່ນຫວາ? ຫ້ອງການນັ້ນຕັ້ງຢູ່ໃສເດຫຼານເອີຍ? ຫ້ອງການນັ້ນແມ່ນຂະແໜງແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ທີ່ຂຶ້ນກັບພະແນກຍຸຕິທຳແຂວງຫັ້ນເດ້ລຸງ. ແມ່ນຫວາ? ຜ່ານມາລຸງຄືບໍ່ຮູ້ເລີຍ. ໂອ້ຍ ເຂົາເປີດບໍລິການເຫິງແລ້ວລຸງ. ອໍ ຄັນຊັ້ນລຸງຊິໄປຫາເພິ່ນເບິ່ງ. ຂອບໃຈຫຼາຍໆເນີຫຼານເນີ. ແມ່ນແລ້ວ, ຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ການຄ້າທຸກປະເພດທີ່ຄູ່ກໍລະນີມີຄວາມສະໝັກໃຈນຳໄປແກ້ໄຂ ແມ່ນຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ຍິນດີໃຫ້ບໍລິການແລ້ວເດີ. ເອົາລະທ່ານຜູ້ຟັງ, ຫຼັງຈາກທີ່ວ່າພວກເຮົາໄດ້ພັກຜ່ອນ ຫຼືວ່າໄດ້ຜ່ອນຄາຍກັບສຽງເພງຜ່ານໄປແລ້ວ, ພວກເຮົາກໍກັບເຂົ້າສູ່ເນື້ອໃນຂອງລາຍການ, ໂດຍສະເພາະແມ່ນບາງວຽກງານກ່ຽວກັບການຈົດທະບຽນຄອບຄົວ. ໂດຍສະເພາະແມ່ນພັນທະຂອງພົນລະເມືອງໃນການປະຕິບັດຕໍ່ວຽກງານຈົດທະບຽນຄອບຄົວ, ເປັນຕົ້ນແມ່ນພົນລະເມືອງພວກເຮົາເໝົດທຸກຄົນ ແມ່ນມີພັນທະໃນການເຄົາລົບ ແລະ ປະຕິບັດຕໍ່ວຽກງານຈົດທະບຽນຄອບຄົວຂອງຕົນຕາມລະບຽບກົດໝາຍ. ໂດຍສະເພາະແມ່ນພວກເຮົາຈະໄດ້ເອົາໃຈໃສ່ກ່ຽວກັບຂັ້ນຕອນໃນການຈົດທະບຽນ ແລະກະວາລະໃນການພິຈາລະນາການຈົດທະບຽນ ແລະກະການປ່ຽນແປງ, ການລົບລ້າງ, ການຄັດຄ້ານການຈົດທະບຽນ ແລະກະການຮັກສາເອກະສານຕ່າງໆ ໄປຕື່ມເຊິ່ງບັນຫາອື່ນໆ ແມ່ນບັນຫາດັ່ງກ່າວນີ້ພວກເຮົາຕ້ອງໄດ້ຮັບຮູ້ ເພື່ອພ້ອມກັນເປັນເຈົ້າການໃນການຈັດຕັ້ງປະຕິບັດວຽກງານດັ່ງກ່າວ, ໂດຍສະເພາະແມ່ນຂັ້ນຕອນໃນການຈົດທະບຽນຄອບຄົວ. ບັນຫາຕົ້ນໆແມ່ນຜູ້ທີ່ມີຈຸດປະສົງໃນການຈົດທະບຽນຈະໄດ້ຍື່ນຄຳຮ້ອງຂອງຕົນເພື່ອຂໍຈົດທະບຽນ. ໂດຍສະເພາະແມ່ນບຸກຄົນທີ່ມີຈຸດປະສົງຂໍຈົດທະບຽນຄອບຄົວ ຕ້ອງໄດ້ຍື່ນຄຳຮ້ອງຕໍ່ອົງການທະບຽນຄອບຄົວທີ່ກ່ຽວຂ້ອງໂດຍຜ່ານນາຍບ້ານບ່ອນທີ່ຕົນອາໄສຢູ່. ແຕ່ສຳລັບເຂດຫ່າງໄກສອກຫຼີກຈາກຕົວເມືອງ ໃຫ້ນຳໄປຈົດທະບຽນຢູ່ນຳນາຍບ້ານບ່ອນທີ່ຕົນອາໄສຢູ່, ໂດຍໃຫ້ປະຕິບັດ ຖືກຕ້ອງຕາມລະບຽບການຈົດທະບຽນ ແລະ ການແບ່ງຂັ້ນຄຸ້ມຄອງ. ໃນການພິຈາລະນາການຈົດທະບຽນນັ້ນ, ພາຍຫຼັງທີ່ໄດ້ຮັບຄຳຮ້ອງຂໍຈົດທະບຽນແລ້ວ, ອົງການທະບຽນຄອບຄົວທີ່ກ່ຽວຂ້ອງຕ້ອງໄດ້ພິຈາລະນາຄຳຮ້ອງຕາມແຕ່ລະກໍລະນີ, ແຕ່ສູງສຸດບໍ່ໃຫ້ເກີນ 30 ວັນຂອງວັນລັດຖະການ, ນັບແຕ່ວັນທີ່ໄດ້ຮັບຄຳຮ້ອງເປັນຕົ້ນໄປ. ສຳລັບຄຳຮ້ອງຂໍຈົດທະບຽນ ແລະ ການຈົດທະບຽນນັ້ນ ໃຫ້ປະຕິບັດຕາມລະບຽບການຂອງການຈົດທະບຽນຄອບຄົວ, ເຊິ່ງກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ກະອົງການປົກຄອງແຂວງ ເປັນຜູ້ວາງອອກໃນຂອບເຂດຄວາມຮັບຜິດຊອບຂອງຕົນ. ສຳລັບການປ່ຽນແປງ ຫຼືວ່າການລົບລ້າງ ແລະ ການຄັດຄ້ານການຈົດທະບຽນຄອບຄົວນັ້ນ, ໃນກໍລະນີຖ້າບຸກຄົນໃດໜຶ່ງເຫັນວ່າການຈົດທະບຽນຄອບຄົວຂອງຕົນນັ້ນບໍ່ຖືກຕ້ອງ, ຜູ້ກ່ຽວມີສິດຮ້ອງຂໍຕໍ່ເຈົ້າໜ້າທີ່ທະບຽນຄອບຄົວບ່ອນທີ່ຕົນອາໄສຢູ່ ເພື່ອປ່ຽນແປງ ຫຼືວ່າລົບລ້າງ ໃນກໍລະນີເຈົ້າໜ້າທີ່ທະບຽນຄອບຄົວຫາກບໍ່ພິຈາລະນາ, ຜູ້ກ່ຽວມີສິດຮ້ອງຂໍຕໍ່ສານປະຊາຊົນ ເພື່ອໃຫ້ປ່ຽນແປງ ຫຼືວ່າລົບລ້າງການຈົດທະບຽນນັ້ນ. ແຕ່ສຳລັບການຈົດທະບຽນຄອບຄົວທີ່ແຕະຕ້ອງເຖິງສິດ ແລະ ຜົນປະໂຫຍດຂອງບຸກຄົນອື່ນ, ບຸກຄົນທີ່ຖືກແຕະຕ້ອງນັ້ນມີສິດຮ້ອງຂໍຄັດຄ້ານການຈົດທະບຽນນັ້ນຄືກັນ. ຖ້າວ່າເຈົ້າໜ້າທີ່ທະບຽນຄອບຄົວທີ່ເຫັນວ່າການຈົດທະບຽນຄອບຄົວຂອງຕົນບໍ່ຖືກຕ້ອງ, ກໍມີສິດປ່ຽນແປງ ຫຼື ລົບລ້າງໂດຍໜ້າທີ່ໄດ້. ແລະກະການປ່ຽນແປງ ຫຼືວ່າລົບລ້າງການຈົດທະບຽນຄອບຄົວ ຕ້ອງໄດ້ພິຈາລະນາພາຍໃນ 15 ວັນຂອງວັນລັດຖະການ, ນັບແຕ່ມື້ໄດ້ຮັບຄຳຮ້ອງເປັນຕົ້ນໄປ. ສ່ວນວ່າໃນການຈົດທະບຽນຕ່າງໆ ລ້ວນແຕ່ຕ້ອງມີຄວາມຮອບຄອບ, ໂດຍສະເພາະແມ່ນຂອດໃນການຮັກສາເອກະສານທີ່ຈົດທະບຽນນັ້ນ, ເປັນຕົ້ນແມ່ນບັນດາກິດຈະກຳວຽກງານຈົດທະບຽນຄອບຄົວ ຕ້ອງໄດ້ເກັບຮັກສາໄວ້ຢູ່ນຳອົງການຈົດທະບຽນຄອບຄົວ ບ່ອນທີ່ໄດ້ຈົດທະບຽນນັ້ນ. ໃນການເກັບຮັກສາເອກະສານຈົດທະບຽນນັ້ນ, ເຈົ້າໜ້າທີ່ທະບຽນຄອບຄົວຕ້ອງໄດ້ປະຕິບັດ ເຈົ້າໜ້າທີ່ທະບຽນຄອບຄົວຕ້ອງໄດ້ຈັດປະເພດເອກະສານທີ່ນຳມາຈົດທະບຽນ ແລະ ເກັບໄວ້ຢ່າງເປັນລະບົບ ແລະ ຕ້ອງຮັກສາໄວ້ໃຫ້ດີ, ບໍ່ໃຫ້ຕົກເຮ່ຍເສຍຫາຍ ຫຼືວ່າຖືກທຳລາຍ. ເອົາລະ ທ່ານຜູ້ຟັງ ຈະໃຫ້ເພື່ອນມິດລາຍການພວກເຮົາໄປມ່ວນຊື່ນກັບສຽງເພງຈາກທາງລາຍການຂອງພວກເຮົາໜຶ່ງສຽງເພງກ່ອນ, ແລ້ວຈຶ່ງກັບມາສູ່ໃນໄລຍະຕໍ່ໄປ. ບັດນີ້ເຈົ້າໄປແດນໄກສູ່ເມືອງເຮືອງກຸງ ໄປຢູ່ເມືອງກຸງເຮືອງຮຸ່ງດ້ວຍໄຟແສງສີ ເຈົ້າຄົງຫຼົງໄຫຼ ລືມແສງໄຟກະບອງຮິບພີ ລືມແລ້ວແຈ່ວແມງຈຸຈີ ຈຶ່ງປ່ອຍນ້ອງນີ້ເປັນບ້າຫຼົງຄອຍ ນ້ຳຕາໄຫຼຍ້ອຍ ຫຼົງຄອຍທີ່ຫົວນາເກົ່າ ໃຕ້ຕົ້ນໝາກຄາຍແປນເປົ່າ ບໍ່ມີເຈົ້າສຸດເສົ້າເຫງົາຫງອຍ ກັບໄປບ້ານນາຍັງຄອຍ. ນ້ຳຕາໄຫຼຍ້ອຍ ລົງຄອຍທີ່ຫົວນາເກົ່າ ໃຕ້ຕົ້ນໝາກຄາຍແປ້ນເປົ່າ ບໍ່ມີເຈົ້າສຸດເສົ້າເຫງົາຫງອຍ ຍິນສຽງລົມແບກ ພັດໃບແປກກ້ອງມາແຕ່ດອຍ ໄດ້ຟັງແລ້ວໃຈອິນອ້ອຍ ລ່ອງລອຍຫາອ້າຍບໍ່ຄາຍ ໄປຊອກເຮັດການຕັ້ງນານເປັນຫຍັງບໍ່ຕ່າວ ບໍ່ຮູ້ຮອດຂ່າວ ຈັກເຈົ້າຊິຢູ່ຈັ່ງໃດ ຖ້າໄປໄດ້ດີ ນ້ອງນີ້ສຸດທີ່ຊື່ນໃຈ ຫາກແມ່ນເປັນທຸກໝອງໄໝ້ ອ້າຍຈົ່ງກັບໄປບ້ານນາຍັງຄອຍ. ນ້ອຍ ນ້ອຍ ຢູ່ເຮືອນບໍ່? ໄປໂຮງຮຽນໄປ. ລູກໄປໂລດ, ເອັມບໍ່ໃຫ້ມັນໄປໂຮງຮຽນແລ້ວ, ເອັມຊິໃຫ້ມັນອອກໂຮງຮຽນເອົານ້ອງໃຫ້ເອັມ. ແກ້ວໂຕໄປຊະ, ຕອນນີ້ໄປຂ້ອຍຊິບໍ່ໄດ້ໄປໂຮງຮຽນແລ້ວ. ເອັມເຮັດເລີຄື ໃຫ້ມັນອອກໂຮງຮຽນ, ອີນ້ອຍມັນກໍຮຽນເກັ່ງເດີ ເປັນເດີ, ເອັມຈຶ່ງບໍ່ໃຫ້ມັນໄປໂຮງຮຽນ. ເອັມຫຍຸ້ງຫຼາຍ, ບໍ່ມີໃຜເອົານ້ອງໃຫ້ເອັມໄປໃຫ້. ໃຫ້ວ່າຫາມຮຽນກໍພໍແລ້ວ, ເງິນຄຳກໍບໍ່ມີເດ້, ຜູ້ຍິງຮຽນໄປກໍບໍ່ຮອດກະເລີໂລກ. ໜ້ອຍໜຶ່ງເຍີມາກໍເອົາລູກເອົາຜົວສ້າງຄອບຄົວ, ຢ້ານຊິບໍ່ໄດ້ກິນແຮງມັນ. ອີງຕາມກົດໝາຍແລ້ວ, ບໍ່ວ່າຈະເປັນຍິງຊາຍ ແມ່ນມີສິດເທົ່າທຽມກັນໃນການສຶກສາຮ່ຳຮຽນ. ສະນັ້ນ, ພໍ່ແມ່ຜູ້ປົກຄອງຕ້ອງໃຫ້ໂອກາດ, ໃຫ້ສິດເທົ່າທຽມກັນຕໍ່ລູກຍິງລູກຊາຍໃນຄອບຄົວ. ເອົາລະທ່ານຜູ້ຟັງ, ຫຼັງຈາກທີ່ວ່າພວກເຮົາໄດ້ຮັບຟັງສຽງເພງຈາກທາງລາຍການຂອງພວກເຮົາແລ້ວ, ພວກເຮົາເຂົ້າສູ່ເນື້ອໃນຢູ່ໃນໄລຍະທີສອງ, ໂດຍສະເພາະແມ່ນຈະໃຫ້ເພື່ອນມິດລາຍການພວກເຮົາໄປຮັບຮູ້ກ່ຽວກັບກິດຈະກຳຕ່າງໆ ຫຼືວ່າການເຄື່ອນໄຫວຂອງວຽກງານຈົດທະບຽນຄອບຄົວ. ໂດຍສະເພາະແມ່ນບັນຫາທີໜຶ່ງຫັ້ນແມ່ນການຈົດທະບຽນຄອບຄົວ, ສຳມະໂນຄົວ, ການອອກບັດປະຈຳຕົວ. ໃນການຈົດທະບຽນສຳມະໂນຄົວຂອງພົນລະເມືອງລາວ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງຂະແໜງປ້ອງກັນຄວາມສະຫງົບ ບ່ອນທີ່ຕົນອາໄສຢູ່ຢ່າງຖືກຕ້ອງຕາມການແບ່ງຂັ້ນຄຸ້ມຄອງ ແລະ ຕ້ອງພິຈາລະນາຈົດທະບຽນພາຍໃນ 10 ວັນຂອງວັນລັດຖະການ ນັບແຕ່ມື້ໄດ້ຮັບຄຳຮ້ອງເປັນຕົ້ນໄປ. ສ່ວນວ່າພົນລະເມືອງລາວ ຫຼືວ່າຄົນຕ່າງດ້າວ ພາຍຫຼັງທີ່ໄດ້ຈົດທະບຽນສຳມະໂນຄົວແລ້ວ, ຜູ້ທີ່ມີອາຍຸແຕ່ 15 ປີຂຶ້ນໄປ ຕ້ອງໄດ້ມີບັດປະຈຳຕົວ ຈົ້າໜ້າທີ່ທະບຽນຄອບຄົວຕ້ອງໄດ້ພິຈາລະນາອອກບັດປະຈຳຕົວໃຫ້ພາຍໃນ 5 ວັນຂອງວັນລັດຖະການ ນັບແຕ່ມື້ໄດ້ຮັບຄຳຮ້ອງເປັນຕົ້ນໄປ. ສ່ວນວ່າສຳລັບຄົນຕ່າງປະເທດ ຫຼືວ່າຄົນບໍ່ມີສັນຊາດທີ່ເຄື່ອນໄຫວປະຕິບັດໜ້າທີ່ຢູ່ ສປປ ລາວ ຫຼືວ່າຢູ່ປະເທດເຮົາ ໃຫ້ປະຕິບັດຕາມລະບຽບການຄຸ້ມຄອງຂອງຄົນຕ່າງປະເທດ. ສຳລັບການແຈ້ງ ແລະ ການອອກໃບຢັ້ງຢືນການເກີດ ອັນນີ້ກໍຖືວ່າເປັນກິດຈະກຳໜຶ່ງຂອງການຈົດທະບຽນຄອບຄົວຄືກັນ, ໂດຍສະເພາະແມ່ນເມື່ອມີເດັກເກີດໃໝ່ ຫຼືວ່າມີເດັກເກີດຢູ່ໃນຄອບຄົວຂອງຕົນ ຫຼືວ່າສຸກສາລາ ຫຼື ໂຮງໝໍແລ້ວ ຜູ້ເປັນຫົວໜ້າຄອບຄົວ ຫຼືວ່າຜູ້ຕາງໜ້າຄອບຄົວ ຕ້ອງໄດ້ໄປແຈ້ງເປັນລາຍລັກອັກສອນ ຫຼື ອາດຈະເຮັດທາງປາກເປົ່າຕໍ່ນາຍບ້ານບ່ອນທີ່ຕົນອາໄສຢູ່, ໂດຍຖືເອົາເອກະສານກ່ຽວກັບການເກີດຈາກສຸກສາລາ ຫຼືວ່າໂຮງໝໍ ເປັນຫຼັກຖານໃນການແຈ້ງການເກີດນັ້ນ. ສຳລັບເດັກທີ່ເກີດຢູ່ບ່ອນອື່ນ, ໃຫ້ພໍ່ແມ່ ຫຼືວ່າຜູ້ປົກຄອງ ຜູ້ຕາງໜ້າໄປແຈ້ງຕໍ່ນາຍບ້ານບ່ອນທີ່ເດັກນັ້ນເກີດ. ຖ້າວ່າເປັນໃນກໍລະນີທີ່ເດັກເກີດຢູ່ຕ່າງປະເທດ, ໃຫ້ພໍ່ແມ່ ຫຼື ຜູ້ຕາງໜ້າຄອບຄົວໄປແຈ້ງຕໍ່ໜ່ວຍງານທະບຽນຄອບຄົວສະຖານທູດ ຫຼືວ່າກົງສຸນລາວປະຈຳຢູ່ບ່ອນເດັກເກີດນັ້ນ. ໃນການແຈ້ງການເກີດບໍ່ໃຫ້ເກີນ 30 ວັນຂອງວັນລັດຖະການ, ເຊິ່ງນັບແຕ່ມື້ເດັກນັ້ນເກີດເປັນຕົ້ນໄປ. ແລະ ສຳລັບບຸກຄົນທີ່ວ່າພົບເຫັນເດັກເກີດໃໝ່ທີ່ວ່າຖືກປະຖິ້ມ, ຕ້ອງໄດ້ໃຫ້ການຊ່ວຍເຫຼືອ ແລະ ໄປແຈ້ງຕໍ່ນາຍບ້ານ ຫຼື ເຈົ້າໜ້າທີ່ຕຳຫຼວດໃນຂອບເຂດທີ່ຕົນພົບເຫັນເດັກນັ້ນໂດຍໄວ ເພື່ອຈະໄດ້ຊ່ວຍເຫຼືອເດັກນັ້ນທັນເວລາ. ແລະ ນາຍບ້ານທີ່ໄດ້ຮັບການແຈ້ງວ່າເດັກເກີດໃໝ່ ຕ້ອງໄດ້ອອກໃບຢັ້ງຢືນການເກີດຂອງເດັກພາຍໃນ 5 ວັນຂອງວັນລັດຖະການ ນັບແຕ່ວັນທີ່ໄດ້ຮັບການແຈ້ງເປັນຕົ້ນໄປ. ສຳລັບກິດຈະກຳໜຶ່ງຕື່ມ, ໂດຍສະເພາະແມ່ນການຈົດທະບຽນການເກີດ. ພາຍຫຼັງທີ່ໄດ້ຮັບໃບຢັ້ງຢືນການເກີດຈາກນາຍບ້ານແລ້ວ, ຜູ້ຮ້ອງຂໍຕ້ອງນຳໄປຈົດທະບຽນການເກີດຢູ່ອົງການທະບຽນຄອບຄົວຂອງອົງການປົກຄອງເມືອງ, ເທດສະບານ ບ່ອນທີ່ຕົນອາໄສຢູ່ ພາຍໃນກຳນົດເວລາ 30 ວັນຂອງວັນລັດຖະການ ນັບແຕ່ມື້ໄດ້ຮັບໃບຢັ້ງຢືນການເກີດເປັນຕົ້ນໄປ. ສຳລັບໜ່ວຍງານທະບຽນຄອບຄົວປະຈຳສະຖານທູດ ຫຼືວ່າກົງສຸນລາວປະຈຳຢູ່ຕ່າງປະເທດ, ພາຍຫຼັງທີ່ໄດ້ຮັບການແຈ້ງການເກີດແລ້ວ, ກໍໃຫ້ໄປຈົດທະບຽນການເກີດພາຍໃນ 5 ວັນຂອງວັນລັດຖະການ, ນັບແຕ່ວັນທີ່ໄດ້ຮັບການແຈ້ງການເກີດເປັນຕົ້ນໄປ. ສ່ວນວ່າການຈົດທະບຽນການແຕ່ງດອງ, ການຈົດທະບຽນການແຕ່ງດອງໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງອົງການປົກຄອງເມືອງ, ເທດສະບານ ບ່ອນທີ່ເຈົ້າບ່າວ ຫຼືວ່າຄູ່ບ່າວສາວຫັ້ນອາໄສຢູ່ ຫຼືບ່ອນຂອງຝ່າຍໃດຝ່າຍໜຶ່ງ ຫຼືຕາມບ່ອນຢູ່ຂອງຄູ່ບ່າວສາວ ຫຼືພໍ່ແມ່ຂອງຝ່າຍໃດຝ່າຍໜຶ່ງກໍໄດ້. ອົງການທະບຽນຄອບຄົວຕ້ອງໄດ້ຈົດທະບຽນ ແລະ ອອກໃບຢັ້ງຢືນການແຕ່ງດອງ ພາຍໃນກຳນົດເວລາ 3 ວັນຂອງວັນລັດຖະການ ນັບແຕ່ມື້ໄດ້ຮັບສຳນວນຄຳຮ້ອງເປັນຕົ້ນໄປ. ສຳລັບການຈົດທະບຽນການແຕ່ງດອງລະຫວ່າງຄົນລາວກັບຄົນຕ່າງປະເທດ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງອົງການປົກຄອງແຂວງ ຫຼືວ່ານະຄອນ. ສຳລັບການຈົດທະບຽນການແຕ່ງດອງຂອງພົນລະເມືອງລາວຢູ່ຕ່າງປະເທດ ໃຫ້ດຳເນີນຢູ່ໜ່ວຍງານການຈົດທະບຽນການ ສຳລັບການຈົດທະບຽນການແຕ່ງດອງຂອງພົນລະເມືອງລາວຢູ່ຕ່າງປະເທດ ໃຫ້ດຳເນີນຢູ່ໜ່ວຍງານທະບຽນຄອບຄົວປະຈຳສະຖານທູດ ຫຼືວ່າກົງສຸນປະຈຳລາວຂອງປະເທດນັ້ນ. ເອົາລະທ່ານຜູ້ຟັງ, ມາເບິ່ງບັນດາກິດຈະກຳຕ່າງໆຂອງການຈົດທະບຽນນັ້ນຍັງບໍ່ທັນສິ້ນສຸດ ແຕ່ມາເບິ່ງເລື່ອງເວລານາທີຂອງພວກເຮົາກໍຖືວ່າຍັງເຫຼືອໜ້ອຍແລ້ວ. ຖ້າວ່າທ່ານຜູ້ຟັງທ່ານໃດຫາກຍັງມີຄວາມສົນໃຈ ຫຼືວ່າມີຂໍ້ຂ້ອງໃຈຕໍ່ບັນຫາໃດໜຶ່ງຂອງກົດໝາຍ ແມ່ນບັນດາທ່ານສາມາດຕິດຕໍ່ພົວພັນມາຫາທາງລາຍການຂອງພວກເຮົາໄດ້ ໂດຍຕິດຕໍ່ມາທີ່ເບີ 064312386 ເຊິ່ງພວກເຮົາພ້ອມແລ້ວຈະໃຫ້ການຮ່ວມມືໃນການໃຫ້ຄວາມຮູ້ ຫຼືວ່າໃຫ້ທິດທາງຕ່າງໆແກ່ທ່ານເນາະ. ແລ້ວສຳລັບເນື້ອໃນຕໍ່ໄປຫັ້ນ ຈະໃຫ້ເພື່ອນມິດລາຍການພວກເຮົາສາມາດຕິດຕາມຈາກທາງລາຍການຂອງພວກເຮົາໄດ້ໃນອາທິດຕໍ່ໄປ. ແລ້ວມາເບິ່ງເວລານາທີຂອງພວກເຮົາກໍຖືວ່າໃກ້ຈະສິ້ນສຸດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍຊ່າງຄວບຄຸມສຽງ ຕ້ອງຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ວັນເສົາໜ້າ. ສຳລັບມື້ນີ້ ສະບາຍດີ. ບັດນີ້ຊຳເໜືອເປັນໜ່ວຍແກ້ວ ດວງປະເສີດເມືອງລາວແທ້ນາ. ຫຼຽວເບິ່ງຫ້ອງ ຫ້ອງເສີທົ່ວດິນແດນດາວ ກວ້າງປະຊາສາວເສືອດີເຈີສົມຊື່ນ ສຽງໄຊໂຍຄຶກຄື້ນ ດິນຟ້າຫວັ່ນໄຫວແທ້ນາ. ແຜ່ນດິນຖິ່ນນີ້ ອຸດົມດີແຕ່ປະຖົມບູຮານ ມີຫ້ວຍນ້ຳລຳທານ ນ້ຳມາໃສໄຫຼຜ່ານຍິ່ງງາມ ຍາມຕາເວັນຄ້ອຍຄ່ຳ ຝັ່ງນ້ຳຊຳແສນງາມແທ້ນາ. ມາບັດນີ້ຊຳເໜືອຍິ່ງງາມສະຫງ່າ ສືບມູນເຊື້ອຫານກ້າ ຮັກສາແຄວ້ນຖິ່ນດິນຊຳ ຊ່ວຍສູ່ຄຳໃຫ້ຊາດລາວໄດ້ຢູ່ສຸກສັນ ແຜ່ນດິນຖິ່ນນີ້ສວຍງາມດີ ປະດັບສີຊາດລາວ ໃຫ້ປະຊາຫັນຫ້າວ ກ້າວໄປຢ່າງສະຫງ່າລາສີ ເພື່ອຊາດລາວເຮົານີ້ ຮຸ່ງເຮືອງສີວິໄລແທ້ເນີ. ມາບັດນີ້ຊຳເໜືອຍິ່ງງາມສະຫງ່າ ສືບມູນເຊື້ອຫານກ້າ ຮັກສາແຄວ້ນຖິ່ນດິນຊຳ ຊ່ວຍສູ່ຄຳໃຫ້ຊາດລາວໄດ້ຢູ່ສຸກສັນ ແຜ່ນດິນຖິ່ນນີ້ສວຍງາມດີ ປະດັບສີຊາດລາວ ໃຫ້ປະຊາຫັນຫ້າວ ກ້າວໄປຢ່າງສະຫງ່າລາສີ ເພື່ອຊາດລາວເຮົານີ້ ຮຸ່ງເຮືອງສີວິໄລແທ້ເນີ.